ວົງ ມູນຄ່າ 1 ລ້ານບາດ, ຄຳ 3 ກິໂລ ມູນຄ່າ 13 ລ້ານ 5 ແສນບາດ ແລ້ວເງິນສົດມູນຄ່າ 6 ລ້ານບາດ, ລວມມູນຄ່າສິນສອດທອງໝັ້ນທັງສອງກ້ຳສອງຝ່າຍ ທາງຝ່າຍຊາຍມອບໃຫ້ຝ່າຍຍິງມູນຄ່າ 67 ລ້ານ 5 ແສນບາດເຈົ້າ. ແລະທາງຝ່າຍຊາຍເພິ່ນກໍຈະໄຂສິນສອດທອງໝັ້ນຕ່າງໆໃຫ້ທາງຝ່າຍຍິງ. ຕອນນີ້ຈະໄຂສິນສອດທອງໝັ້ນຕ່າງໆ ບໍ່ວ່າຈະເປັນຄຳ, ເພັດ ຫຼືວ່າເງິນສົດຕ່າງໆ ທີ່ທາງຝ່າຍຊາຍໄດ້ກະກຽມມາເປັນສິນສອດທອງໝັ້ນໃຫ້ທາງຝ່າຍຍິງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາປ່ຽນບັນຍາກາດເນາະພີ່ນ້ອງ ອອກມານັ່ງຢູ່ຂ້າງນອກບ້າງເນາະພີ່ນ້ອງເນາະ. ມື້ນີ້ພາພໍ່ແມ່ພີ່ນ້ອງອອກມານັ່ງຂ້າງນອກ ມາຊົມວິວເນາະພີ່ນ້ອງເນາະ. ຢູ່ຂ້າງຫຼັງນີ້ກໍຄືເຮືອນຂອງເອື້ອຍຂອງສາວຕຸກເນາະພີ່ນ້ອງເນາະ. ເພິ່ງຈະພາກັນກິນເຂົ້າກິນນ້ຳແລ້ວພີ່ນ້ອງ. ມາມື້ນີ້ມາພໍ້ກັນໃນຍາມທ່ຽງໆເດີ. ກິນເຂົ້າກິນນ້ຳແລ້ວຮຽບຮ້ອຍແລ້ວພີ່ນ້ອງ. ເມນູຂອງມື້ນີ້ນັ້ນກໍຄື ຕຳໝາກແຕງກັບປີ້ງຕັບເນາະພີ່ນ້ອງເນາະ. ແລ້ວທາງພໍ່ແມ່ພີ່ນ້ອງພາກັນກິນເຂົ້າກິນນ້ຳແລ້ວລະບໍ່? ພາກັນກິນເຂົ້າກິນນ້ຳກັບຫຍັງເນາະພີ່ນ້ອງເນາະ? ກໍຊ່ອຍເມັ້ນມາເວົ້າຈານຳສາວຕຸກແດ່ເດີ. ມາພີ່ນ້ອງ ມາມື້ນີ້ສາວຕຸກກໍມີເລື່ອງລາວ ເລື່ອງລາວໜຶ່ງເນາະພີ່ນ້ອງເນາະ. ເປັນເລື່ອງລາວທີ່ໜ້າຍິນດີພີ່ນ້ອງ ແລ້ວກໍໜ້າຕື່ນເຕັ້ນ ແລ້ວກໍໜ້າດີໃຈນຳເນາະພີ່ນ້ອງເນາະ. ເລື່ອງລາວນັ້ນກໍຄືເປັນງານແຕ່ງຂອງຊາວລາວເນາະພີ່ນ້ອງ ທີ່ຢູ່ທີ່ເຊໂນເນາະພີ່ນ້ອງເນາະ. ກໍຄືຢູ່ໃກ້ບ້ານຂອງຕຸກຫັ້ນແຫຼະພີ່ນ້ອງ ເຊໂນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ເປັນແຂວງບ້ານແຂວງດຽວກັນເລີຍເນາະພີ່ນ້ອງ. ຄືແບບວ່າສາວຕຸກເອງກໍມື້ນີ້ກໍຫາຂ່າວຄາວຕາມປົກກະຕິພີ່ນ້ອງ ໄປເຫັນຄລິບທີ່ທາງເຈົ້າບ່າວນະ ມອບສິນສອດໃຫ້ທາງພໍ່ແມ່ຂອງເຈົ້າສາວເນາະພີ່ນ້ອງເນາະ. ສາວຕຸກເບິ່ງແລກໆກໍນຶກວ່າເຂົາເຈົ້ານະພາກັນມາຊື້ຂອງພີ່ນ້ອງ ພາກັນລຸມກັນຊື້ຂອງເນາະ. ທີ່ໄຫນໄດ້ພີ່ນ້ອງ ເບິ່ງຄັກໆແລ້ວ ເປັນຍາດຜູ້ໃຫຍ່ທາງເຈົ້າບ່າວ ຫຼືທາງຝ່າຍເຈົ້າບ່າວນະ ພາກັນເປີດຄຳ ຫຼືເປີດສິນສອດນະ ເພື່ອມອບໃຫ້ທາງພໍ່ແມ່ຂອງເຈົ້າສາວເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ສາວຕຸກເຫັນແລ້ວ ແລ້ວກໍ ປ້າດ ພີ່ນ້ອງເອີຍ ເປັນຕາສະອອນ ເປັນຕາສະອອນພີ່ນ້ອງ. ມີຕັ້ງແຕ່ຄຳ ທັງເງິນ ທັງຄຳ ທັງເພັດ ພີ່ນ້ອງ ກອງຢູ່ຕົງໜ້າຂອງພໍ່ແມ່ທາງເຈົ້າສາວເນາະພີ່ນ້ອງເນາະ. ເຫັນແລ້ວ ແລ້ວກໍໜ້າຍິນດີນຳທາງຝ່າຍເຈົ້າສາວເນາະພີ່ນ້ອງເນາະ. ເຫັນແລ້ວ ແລ້ວກໍ ໂອ້ຍ ພີ່ນ້ອງ ເປັນຕາສະອອນບຸນວາສະໜາຂອງເພິ່ນເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ເປັນຄລິບທີ່ທາງຝ່າຍຊາຍມອບສິນສອດໃຫ້ທາງຝ່າຍຍິງເນາະພີ່ນ້ອງເນາະ. ເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ສາວຕຸກເອງກະ ກ່ອນອື່ນໝົດ ສາວຕຸກເອງກະຕ້ອງຂໍອະນຸຍາດນຳເຈົ້າຂອງຄລິບເດີເນາະພີ່ນ້ອງ ທີ່ຈະເອົາຄລິບນີ້ນະລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ເພາະວ່າເຫັນແລ້ວລະກະສະອອນເນາະພີ່ນ້ອງເນາະ ໃນຄ່າດອງຂອງເຈົ້າສາວເນາະພີ່ນ້ອງ. ສາວຕຸກເອງກະຕ້ອງຂໍອະນຸຍາດເດີ. ສາມວົງ ມູນຄ່າ 1 ລ້ານບາດ, ຄຳ 3 ກິໂລ ມູນຄ່າ 13 ລ້ານ 5 ແສນບາດ ແລ້ວເງິນສົດມູນຄ່າ 6 ລ້ານບາດ, ລວມມູນຄ່າສິນສອດທອງໝັ້ນທັງສອງກ້ຳສອງຝ່າຍ ທາງຝ່າຍຊາຍມອບໃຫ້ຝ່າຍຍິງມູນຄ່າ 67 ລ້ານ 5 ແສນບາດເຈົ້າ. ແລະທາງຝ່າຍຊາຍເພິ່ນກໍຈະໄຂສິນສອດທອງໝັ້ນຕ່າງໆໃຫ້ທາງຝ່າຍຍິງ. ຕອນນີ້ຈະໄຂສິນສອດທອງໝັ້ນຕ່າງໆ ບໍ່ວ່າຈະເປັນຄຳ, ເພັດ ຫຼືວ່າເງິນສົດຕ່າງໆ ທີ່ທາງຝ່າຍຊາຍໄດ້ກະກຽມມາເປັນສິນສອດທອງໝັ້ນໃຫ້ທາງຝ່າຍຍິງ. ເຊິ່ງມູນຄ່າສິນສອດທອງໝັ້ນເຮົາລວມມູນຄ່າເປັນ 67 ລ້ານ 5 ແສນບາດ. ລົດໜຶ່ງຄັນ ມູນຄ່າ 10 ລ້ານບາດ, ດິນພ້ອມເຮືອນ ມູນຄ່າ 40 ລ້ານບາດ, ແຫວນເພັດ 1 ກະລັດ ສາມວົງ ມູນຄ່າ 1 ລ້ານບາດ, ຄຳອີກ 3 ກິໂລ ມູນຄ່າ 13 ລ້ານ 5 ແສນບາດ. ນີ້ພີ່ນ້ອງ ເປັນຈັ່ງໃດພີ່ນ້ອງເນາະ ພໍເຫັນຄ່າດອງຂອງເຈົ້າສາວໄປນຳກັນແລ້ວເນາະພີ່ນ້ອງເນາະ ເຫັນແລ້ວ ແລ້ວກໍເປັນຕາສະອອນນຳເພິ່ນເນາະພີ່ນ້ອງເນາະ. ຄືຄ່າດອງຂອງເຈົ້າສາວກໍລວມທັງໝົດທັງສິ້ນນັ້ນກໍຄື ລວມທັງມີທີ່ດິນ ມີລົດ ແລ້ວກໍມີເພັດ ມີຄຳ ມີເງິນສົດເນາະພີ່ນ້ອງ ລວມທັງໝົດທັງສິ້ນນັ້ນກໍຄື 67 ລ້ານ 5 ແສນບາດເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ເປັນຕາສະອອນເນາະພີ່ນ້ອງເນາະ ໄດ້ແຕ່ຊື່ນແຕ່ຊົມພີ່ນ້ອງ ສະອອນໃນບຸນວາສະໜາຂອງເພິ່ນເນາະພີ່ນ້ອງເນາະ. ເຊິ່ງລະຫວ່າງສອງຜົວເມຍ ເຊິ່ງລະຫວ່າງທັງເຈົ້າບ່າວເຈົ້າສາວນີ້ກະໜ້າຕາກະຄ່ອນຂ້າງສວຍສົດງົດງາມເນາະພີ່ນ້ອງເນາະ ແລະທັງຂອງສອງຄອບຄົວນີ້ກະຄ່ອນຂ້າງເປັນຄອບຄົວທີ່ມີຖານະເນາະພີ່ນ້ອງເນາະ. ທາງຄອບຄົວຂອງເຈົ້າບ່າວກະໄດ້ຂ່າວວ່າເປັນເຈົ້າຂອງຮ້ານທອງເນາະພີ່ນ້ອງເນາະ ແລ້ວທາງຄອບຄົວຂອງຝ່າຍຍິງກະເປັນເຈົ້າຂອງເຕັນລົດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄົນລວຍກໍຕ້ອງແຕ່ງກັບຄົນລວຍ ຄົນລວຍກໍຕ້ອງຄູ່ກັບຄົນລວຍເນາະພີ່ນ້ອງເນາະ. ຖ້າຫາກວ່າຈະໃຫ້ຄົນລວຍມາແຕ່ງກັບຄົນຈົນ ກະຄ່າດອງກໍຄືຊິບໍ່ແພງເຖິງຂະໜາດນີ້ເນາະພີ່ນ້ອງເນາະ. ອີກຢ່າງໜຶ່ງກະຄົນທີ່ເຂົາເຈົ້າມີຖານະ ເຂົາຄືຊິບໍ່ມາເອົາດອກພີ່ນ້ອງ ຄົນທີ່ຖານະທຳມະດາຄືຈັ່ງເຮົາເນາະພີ່ນ້ອງເນາະ. ເຮົາເປັນຄົນທຳມະດາພີ່ນ້ອງ ກໍໄດ້ແຕ່ຊື່ນຊົມໃນບຸນບາລະມີ ໃນບຸນວາສະໜາຂອງເຂົາເຈົ້າເນາະພີ່ນ້ອງເນາະ. ເຫັນຄ່າດອງຂອງເຂົາເຈົ້າແລ້ວ ແລ້ວກະສະອອນ ແລ້ວກະແບບວ່າດີໃຈເນາະພີ່ນ້ອງເນາະ ດີໃຈ ແລ້ວກະຂໍໃຫ້ທາງຄູ່ບ່າວສາວນະພີ່ນ້ອງ ຮັກໝັ້ນນິລັນດອນເນາະພີ່ນ້ອງເນາະ ຜົວດຽວເມຍດຽວພີ່ນ້ອງ ຂໍໃຫ້ຄອງຮັກກັນໄປນານໆເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສາວຕຸກເອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາເບິ່ງງານແຕ່ງຊາວລາວຢູ່ທີ່ປະເທດລາວເນາະພີ່ນ້ອງ ຢູ່ທີ່ເຊໂນເນາະ ເຊິ່ງຢູ່ໃກ້ໆກັນກັບບ້ານສາວຕຸກນີ້ແຫຼະພີ່ນ້ອງ. ເຫັນແລ້ວແລ້ວກໍຮືຮາພີ່ນ້ອງ ຊ່ວງນີ້ແບບວ່າເຫັນແລ້ວແລ້ວກໍຮືຮາຊ່ວງນີ້ເນາະພີ່ນ້ອງເນາະ. ໄປເລື່ອນໄປທາງໃດກໍເຫັນຕັ້ງແຕ່ຄລິບນີ້ພີ່ນ້ອງ ເຫັນແລ້ວແລ້ວກໍສະອອນເນາະ ສະອອນໃນບຸນບາລະມີຂອງເຂົາເຈົ້າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຢູ່ທີ່ບ້ານຂອງສາວຕຸກກະ ຄົນລວຍກະລວຍລວຍເນາະພີ່ນ້ອງເນາະ ຄົນຈົນກະຫາກິນກຸ້ມປາກກຸ້ມທ້ອງໃນແຕ່ລະມື້ກະຄ່ອນຂ້າງລຳບາກເນາະພີ່ນ້ອງເນາະ. ແຕ່ກະຄືວ່າແຫຼະພີ່ນ້ອງ ແຂ່ງບຸນແຂ່ງວາສະໜາ ແຂ່ງເຮືອແຂ່ງຟ້າ ແຂ່ງເຮືອແຂ່ງພາຍແຂ່ງໄດ້ພີ່ນ້ອງ ແຕ່ວ່າແຂ່ງບຸນແຂ່ງວາສະໜາມັນແຂ່ງບໍ່ໄດ້ເນາະພີ່ນ້ອງເນາະ. ບຸນວາສະໜາຂອງເຂົາເຈົ້າກະ ເພື່ອເຂົາເຈົ້າຊິສ້າງມາໄດ້ທຸກມື້ນີ້ ເຂົາເຈົ້າກະຫາກະບໍ່ແມ່ນນ້ອຍໆເນາະພີ່ນ້ອງເນາະ. ເພື່ອເຂົາເຈົ້າທີ່ຈະຫາມາໄດ້ທຸກມື້ນີ້ ເຂົາເຈົ້າກໍເພື່ອຈະຜ່ານອີ່ຫຍັງມາຫຼາຍໆຢ່າງເນາະພີ່ນ້ອງເນາະ ເພື່ອຈະໄດ້ມາເຖິງທຸກມື້ນີ້ ເຂົາເຈົ້າກະຜ່ານເລື່ອງລຳບາກມາກ່ອນເນາະພີ່ນ້ອງເນາະ. ສ່ວນເຮົາກະມີແຄ່ນີ້ພີ່ນ້ອງ ເຮົາກະບຸນວາສະໜາເຮົາກະມີແຄ່ນີ້ພີ່ນ້ອງເອີຍ. ພໍ່ແມ່ປ້າລຸງເຮົາກະບໍ່ແມ່ນຄົນລ່ຳຄົນລວຍເນາະ ເຮົາບືນມາເຖິງທຸກມື້ນີ້ໄດ້ສ່ຳນີ້ນະ ກະດີແລ້ວເນາະພີ່ນ້ອງເນາະ. ບຸນວາສະໜາເຮົາມີສ່ຳນີ້ພີ່ນ້ອງ ກະໄດ້ແຕ່ສະອອນບຸນວາສະໜາຂອງເຂົາເຈົ້າເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ຕຸກເອງກໍພາພໍ່ແມ່ພີ່ນ້ອງມາເບິ່ງງານແຕ່ງຊາວລາວຢູ່ທີ່ເຊໂນເນາະພີ່ນ້ອງເນາະ ພາມາຊື່ນຊົມຄ່າດອງຂອງເຂົາເຈົ້າພີ່ນ້ອງ ຫຼາຍຄັກຫຼາຍແນ່ພີ່ນ້ອງ. ເຫັນແລ້ວແລ້ວກະສະອອນນຳເຂົາເຈົ້າເນາະພີ່ນ້ອງເນາະ ພາພໍ່ແມ່ພີ່ນ້ອງມາເບິ່ງພີ່ນ້ອງ ໃນງານແຕ່ງຊາວລາວຢູ່ທີ່ບ້ານຂອງສາວຕຸກພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ.